ສະບາຍດີທຸກຄົນ, ເຂົາຊື່ວ່າລັດ ເປັນຄົນລາວທີ່ເຮັດວຽກຢູ່ໄທເດີ້. ບາງຄົນກໍຄືຊິໄດ້ເບິ່ງວິດີໂອກ່ອນໆຂອງຊ່ອງເຮົາທີ່ວ່າໄປຖ່າຍສຳພາດຄົນລາວທີ່ເຮັດວຽກຢູ່ບໍລິສັດໃນໄທ. ແຕ່ໃນມື້ນີ້ພວກເຮົາຈະພາທຸກຄົນໄປທ່ຽວເອົາດໍກັນກັບແກັງຄົນລາວທີ່ເຮັດວຽກໃນບໍລິສັດດຽວກັນກັບລັດ. ກ່ອນອື່ນໝົດ ລັດກັບໝູ່ກໍຕ້ອງມາເອົາລົດທີ່ພວກເຮົາເຊົ່າໄວ້ຢູ່ພະຍາໄທກັນ. ແລະນີ້ຄືເພື່ອນຮ່ວມທາງຂອງເຮົາທັງໝົດເຈັດຄົນ. ຫຼາຍຄົນກໍຄົງຈະຄຸ້ນໜ້າຄຸ້ນຕາກັນໃນວິດີໂອກ່ອນໆກັນໄປແລ້ວ. ມື້ນີ້ເປັນແລງວັນສຸກ ຫຼັງເລີກວຽກແດ່ ລົດກໍຈະຕິດໆທຸກຄົນ. ລືມບອກວ່າປາຍທາງຂອງເຮົາກໍຄືອຳເພີບ້ານໂປ່ງ ຈັງຫວັດລາຊະບູລີເນາະ. ຂີ່ລົດມາປະມານ 2-3 ຊົ່ວໂມງ ກໍມາແວ່ໂລຕັສເພື່ອເລືອກຊື້ອາຫານໄປເຮັດກິນກັນຢູ່ພຸ້ນ. ແລະຕອນນີ້ເຮົາກໍຮອດແລ້ວ, ຮອດບ້ານສວນແລ້ວ. ພວກເຮົາກໍຈະມາຕຽມກັບເຂົ້າ ກໍຄືທຳການລ້າງຜັກ, ລ້າງຊີ້ນ, ໝັກຊີ້ນໄວ້. ແຕ່ລະຄົນກໍເມື່ອຍຈາກການນັ່ງລົດ ແລ້ວກໍຂັບລົດ, ແຕ່ວ່າໃຈເອົາເນາະ, ກໍເລີຍວ່າຕຽມຂອງເພື່ອທີ່ຈະໄປເຮັດກິນກັນຢູ່ສວນ. ອັນນີ້ຍັງບໍ່ແມ່ນບ່ອນທີ່ເຮົາຈະນອນເດີ້, ເພາະວ່າຫຼັງຈາກທີ່ພວກເຮົາຕຽມຂອງໄວ້ແລ້ວ, ພວກເຮົາຈະຕ້ອງຂັບລົດໄປອີກປະມານ 5 ໂລ ເພື່ອທີ່ຈະໄປນອນຢູ່ສວນ. ອັນນີ້ຄືໄຮໄລເນາະ, ໝາກແຂວນເນາະ, ເຮົາຈະຕຳແລ້ວກະໄປເອືອບໃສ່ຊີ້ນ ເພື່ອທີ່ຈະເອົາໄປປີ້ງຢູ່ສວນກັນ. ມາກັບແກັງເພື່ອນເຮົາກໍຄືສະບາຍໃຈຫາຍຫ່ວງ, ເພາະວ່າທຸກຄົນນະເຮັດກິນເປັນໝົດເລີຍ. ຖືວ່າເປັນພໍ່ຄົວແມ່ຄົວກັນໄດ້ເລີຍທຸກຄົນ. ຕອນນີ້ເຮົາກໍຕຽມເຂົ້າຂອງເສັດແລ້ວ, ເຮົາກໍວາບມາກັນທີ່ສວນເລີຍ. ນີ້ຄືບ້ານທີ່ເຮົາຈະນອນກັນໃນແລງນີ້. ຫ້ອງນີ້ແມ່ນຫ້ອງສຳລັບສາວໆເນາະ, ຈະມີແອ, ຈະແບບພິເສດເລີຍ. ສ່ວນໜຸ່ມໆກໍກາງເຕັນນອນດ້ານນອກ ແລ້ວກໍເປີດພັດລົມເອົາ. ມາຮອດສວນກໍຄ່ຳລະປະມານ 3 ທຸ່ມ, ກໍເລີຍບໍ່ໄດ້ຖ່າຍຣີວິວສວນໃຫ້ທຸກຄົນເບິ່ງຊ້ຳ. ດຽວມື້ອື່ນເຊົ້າເຂົາຊິລຸກແຕ່ເຊົ້າ ແລ້ວກໍຈະຣີວິວໃຫ້ເບິ່ງວ່າສວນເພື່ອນນະເປັນຈັ່ງໃດ. ແຕ່ຕອນນີ້ນະພາກັນຫິວຈົນໝົດລະ. ອັນທີ່ຈິງກະແມ່ເຈົ້າຂອງບ້ານເພິ່ນກະຕຽມໄສ້ອົ່ວຂອງກິນສຸກໄວ້ໃຫ້ແລ້ວ, ແບບວ່າເພິ່ນເຮັດຂອງກິນໄວ້ລໍຖ້າໄວ້ແລ້ວ, ແຕ່ວ່າພວກເຮົານະບໍ່ກິນເນາະ, ກະເອົາມາຢູ່ ຢ້ານເພິ່ນເສຍໃຈ. ແຕ່ວ່າກິນແຕ່ຮອງທ້ອງ, ແຕ່ເມນູຫຼັກໆນະແມ່ນພວກເຮົາແວ່ຊື້ຢູ່ໂລຕັສເພື່ອມາເຮັດກິນເອງ. ອັນດັບແລກກໍຄືຕ້ອງດັງໄຟກ່ອນ, ອັນນີ້ຄືເຈົ້າຂອງສວນເຮົາກໍພາກັນດັງໄຟຕິດແລ້ວລຽບຮ້ອຍ. ເພາະວ່າເມນູຂອງເຮົາມື້ນີ້ຈະແມ່ນປີ້ງໝູ, ປີ້ງໄກ່ ແລ້ວກະປີ້ງມັນອັນນີ້ເນາະ. ແລະດ້ວຍຄວາມທີ່ຫິວ ຕອນຊື້ກະຊື້ຫຼາຍໆ, ທັງລູກຊີ້ນ, ຮອດດອກ, ມີຫຼາຍຢ່າງແຮງທຸກຄົນ ຈົນແບບວ່າ ໂອ້ ຈະພາກັນກິນໝົດຫຼືບໍ່ ມາເບິ່ງແລ້ວ. ມາຮອດຂັ້ນຕອນການປີ້ງຊີ້ນໝູແລ້ວ, ພວກເຮົາກະນັ່ງລໍປ່ຽນກັນພິກ. ທີແລກພວກເຮົາຄິດວ່າຈະປີ້ງແລ້ວລຽບຮ້ອຍ ແລ້ວໄປຊອຍ ແລ້ວກໍໄປນັ່ງກິນ, ແຕ່ມາເບິ່ງອີກທີໜ້າຈະໄດ້ປ່ຽນແຜນ, ເພາະບໍ່ຊັ້ນກໍຄືຈະຕ້ອງໄດ້ກິນເດິກ ແລ້ວລະບົບຍ່ອຍກໍຄືຕ້ອງໄດ້ພັງກັນພໍດີ. ພວກເຮົາກໍເລີຍພິກໄປນຳ ປີ້ງໄປນຳ ແລ້ວກໍໂຕໃດສຸກກໍໄປຊອຍ ແລ້ວກໍພາກັນກິນ. ມາຮອດນີ້ກໍຄືແບບພາກັນກິນແລ້ວທຸກຄົນ, ບໍ່ວ່າຈະເປັນປີ້ງປາ, ປີ້ງໄກ່, ປີ້ງຊີ້ນໝູ.